າຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວ. ມື້ນີ້ນ້ອຍບ່າວລາວກໍໄດ້ຕື່ນມາແຕ່ເຊົ້າພີ່ນ້ອງ ກໍເພື່ອຂົນກົກກ້ວຍ ຫຼືວ່າເບ້ຍກ້ວຍພີ່ນ້ອງ ຊິຂຶ້ນຫຼັງລົດໄຖພີ່ນ້ອງ ຊິໄດ້ເດີນທາງກຽມໄປປູກບ່ອນໃໝ່ພີ່ນ້ອງ. ກະມື້ນີ້ນ້ອຍບ່າວລາວກໍໄດ້ມາຄົນດຽວກັບ ຈະໄດ້ກະກຽມໃນຊ່ວງຍາມໜ້າຝົນທ່ານຜູ້ຊົມເອີຍ ເພື່ອໃຫ້ມັນເກີດນະທ່ານຜູ້ຊົມເອີຍ ເພາະວ່າຊ່ວງໜ້າຝົນ ປູກພັນທັນຍາຫານ ມັນກະບໍ່ມີຄວາມສ່ຽງຕໍ່ການຖືກແສງແດດນະທ່ານຜູ້ຊົມເອີຍ ບໍ່ຄືຍາມແລ້ງທ່ານຜູ້ຊົມເອີຍ ບໍ່ມີນ້ຳມີໃນ ວ່າເຮົາປູກຍາມຝົນຄືແນວນີ້ ເຮົາປູກຝົນຄືແນວນີ້ ເຮົາບໍ່ໄດ້ຫົດນ້ຳເດ້ພີ່ນ້ອງ ສະດວກສະບາຍພີ່ນ້ອງ ສະບາຍພີ່ນ້ອງ. ຝົນຕົກຝົນມາພີ່ນ້ອງ ກະຫຼາຍກົກເຕີບພີ່ນ້ອງ ອາດຈະປະມານ 20 ປາຍເບ້ຍນີ້ທ່ານຜູ້ຊົມເອີຍ. ອາຫານການກິນກໍຍັງບໍ່ທັນໄດ້ຮັບປະທານພີ່ນ້ອງ ເພາະວ່າຕື່ນຂຶ້ນມາກໍໄດ້ບຸກລຸຍຕໍ່ພີ່ນ້ອງ ເພາະວ່າເຮົາບໍ່ໄດ້ປູກຍາມແລ້ງ ແລ້ງ ພີ່ນ້ອງເອີຍ ມື້ນີ້ກໍຊິໄດ້ລອງມາປູກກ້ວຍທ່ານຜູ້ຊົມເອີຍ ສວນທ່ານຜູ້ຊົມເອີຍ. ຕອນນີ້ກໍໄດ້ເອົາຂຶ້ນລົດໄຖເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ ກໍຫຼາຍກົກເຕີບທ່ານຜູ້ຊົມເອີຍ. ບໍ່ຮູ້ວ່າມັນຊິເກີດຫຼືບໍ່ທ່ານຜູ້ຊົມເອີຍ ມາລຸ້ນເບິ່ງປີນີ້ປີໜ້າພີ່ນ້ອງເອີຍ ວ່າຜົນອອກມາຈະເປັນຈັ່ງໃດພີ່ນ້ອງເອີຍ. ອັນນີ້ຈະເປັນກ້ວຍນ້ຳວ້າທ່ານຜູ້ຊົມເອີຍ ມີໂຕເບ້ຍນ້ອຍໆແດ່ພີ່ນ້ອງເອີຍ ກັບໂຕໃຫຍ່ແດ່ທ່ານຜູ້ຊົມເອີຍ. ມາລຸ້ນເບິ່ງທ່ານຜູ້ຊົມເອີຍ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ນ້ອຍບ່າວລາວບໍ່ເຄີຍປູກຈັກເທື່ອພີ່ນ້ອງເອີຍ ປີນີ້ມາລຸ້ນເບິ່ງພີ່ນ້ອງເອີຍ ເພາະວ່າຢູ່ສວນບໍ່ມີແນວປູກທ່ານຜູ້ຊົມເອີຍ ວ່າຊິປູກມັນຕົ້ນອີ່ສັງກະມັນບໍ່ມີລຳພີ່ນ້ອງເອີຍ. ຈຳເປັນເຮົາເອົາກ້ວຍ ຍ້າຍຈາກແປງຈາກອັນນີ້ກ້ວຍເດີມທ່ານຜູ້ຊົມເອີຍ ກະຊິໄດ້ຍົກຍ້າຍມາປູກບ່ອນໃໝ່ ຫຼືວ່າຢູ່ສວນທ່ານຜູ້ຊົມເອີຍ ເພາະວ່າຢູ່ສວນບໍ່ມີແນວປູກທ່ານຜູ້ຊົມເອີຍ. ຊິປູກແນວອື່ນກະແຮງງານບໍ່ພຽງພໍ ແລ້ວກະມັນຫົວຮາວກະມັນບໍ່ດີຫັ້ນແຫຼະພີ່ນ້ອງເອີຍ ມີງົວມີແບ້ພີ່ນ້ອງເອີຍ ກະເຂົ້າໄປກັດໄປກິນທ່ານຜູ້ຊົມເອີຍ. ຈຳເປັນຊິລອງປູກກ້ວຍເບິ່ງພີ່ນ້ອງເອີຍ ວ່າມັນຊິຕ້ານທານໂຕແບ້ໄດ້ຫຼືບໍ່ທ່ານຜູ້ຊົມເອີຍ ມາລຸ້ນເບິ່ງພີ່ນ້ອງເອີຍ. ກະພີ່ນ້ອງມາຕິດຕາມຮັບຊົມຢູ່ສະຖານທີ່ປູກ ຫຼືວ່າຢູ່ບ່ອນປູກທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກະຮອດສວນເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ທາງນີ້ຈະເປັນສວນ ແຕ່ວ່າບໍ່ແມ່ນຊິໄດ້ປູກບ່ອນນີ້ພີ່ນ້ອງ ເຂົ້າໄປໃນອີກທ່ານຜູ້ຊົມເອີຍ. ຝັ່ງນີ້ຈະເປັນແມ່ນ້ຳເຊກະໝານທ່ານຜູ້ຊົມເອີຍ. ນ້ຳເຊກະໝານມື້ນີ້ກະຖືວ່າໃຫຍ່ພໍສົມຄວນພີ່ນ້ອງ ຂຶ້ນແຮງເຕີບທ່ານຜູ້ຊົມເອີຍ ຈົນຂຶ້ນແບບວ່າເກືອບສ່ຳຊ່ວງລະດູຝົນທ່ານຜູ້ຊົມເອີຍ. ແຕ່ວ່າອັນນີ້ຍັງບໍ່ທັນມີຝົນເທື່ອທ່ານຜູ້ຊົມເອີຍ ແຕ່ວ່ານ້ຳເຊກະໃຫຍ່ພໍສົມຄວນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະມື້ນີ້ກະຊິໄດ້ມາຂົນກົກກ້ວຍທ່ານຜູ້ຊົມເອີຍ ນີ້ແຫຼະ ຊິໄດ້ມາຂົນເອົາໄປປູກທ່ານຜູ້ຊົມເອີຍ. ພຸ້ນແຫຼະ ຂົນໄປເຂົ້າໃນສວນທ່ານຜູ້ຊົມເອີຍ. ນີ້ ຕອນນີ້ກະເອົາລົດໄຖມາຮອດແຄມສວນເປັນທີ່ຮຽບຮ້ອຍພີ່ນ້ອງເອີຍ ແຕ່ວ່າເຂົ້າໄປໃນບໍ່ມີທາງພີ່ນ້ອງເອີຍ ຈຳເປັນເຮົາຊິໄດ້ຂົນເຂົ້າໄປອີກພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະມາຮອດສວນເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ເຫັນແລ້ວກະມາຢອງໄວ້ຕາມເຮົາກ່ອນພີ່ນ້ອງເອີຍ ຫຼັງຈາກນັ້ນຊິໄດ້ຂຸດຂຸມ ແລ້ວກະຊິໄດ້ມາປູກທ່ານຜູ້ຊົມເອີຍ. ກະຫຼາຍກົກເຕີບທ່ານຜູ້ຊົມເອີຍ ປະມານແມ່ນເກືອບ 10 ປາຍ ຫຼືວ່າ 20 ກົກທ່ານຜູ້ຊົມ 20 ກົກ. ແຫຼະພີ່ນ້ອງເອີຍ ສຳລັບສວນກະຖືວ່າຕິດກັບແຄມແມ່ນ້ຳເຊກະໝານທ່ານຜູ້ຊົມເອີຍ. ນ້ຳເຊກະໝານມື້ນີ້ຖືວ່າໃຫຍ່ແຮງທ່ານຜູ້ຊົມເອີຍ. ພຸ້ນລະ ໃຫຍ່ອີ່ຫຼີທ່ານຜູ້ຊົມເອີຍ ຄືຊ່ວງຍາມລະດູຝົນທ່ານຜູ້ຊົມເອີຍ. ແຕ່ວ່າຕອນນີ້ຍັງບໍ່ທັນຮອດລະດູຝົນແທ້ໆທ່ານຜູ້ຊົມເອີຍ. ນ້ຳເຊກະຖືວ່າໃຫຍ່.